ະບາຍດີ 大家好. EP ນີ້ເນາະ ກໍເປັນບົດທີ 8 ແລ້ວເນາະ ກໍຄື 第八课 我想喝茶 ຂ້ອຍຢາກດື່ມຊາ. ໂອເຄເນາະ ກ່ອນຈະໄປຮັບຊົມຄລິບວິດີໂອນີ້ ຈັ່ງໃດກໍຝາກກົດໄລແດ່ເນາະ ເພາະກໍລະນີທີ່ກົດໄລແລ້ວເນາະ ຈະມີຫຼາຍຄົນທີ່ສາມາດເຫັນຄລິບວິດີໂອຂອງແອດມິນເນາະ. ໂອເຄເນາະ ເຮົາໄປເບິ່ງບົດຮຽນກັນເລີຍ. A ຈະຖາມວ່າ 你想喝什么？你想喝什么？ ເຈົ້າຢາກດື່ມຫຍັງ? ເຊິ່ງຄຳວ່າ 想 ແປວ່າຢາກ ຫຼືວ່າຕ້ອງການ ຫຼືວ່າຄິດກໍໄດ້ເນາະ. 喝 ແປວ່າດື່ມ 什么 ແປວ່າຫຍັງ. ສະນັ້ນ 你想喝什么 ແປວ່າເຈົ້າຢາກດື່ມຫຍັງ. ຕໍ່ມາ B ຈະຕອບວ່າ 我想喝茶 我想喝茶 ຂ້ອຍຢາກດື່ມຊາ. ເຊິ່ງຄຳວ່າ 茶 ແປວ່າຊາ ຫຼືວ່ານ້ຳຊາເນາະ. 我想喝茶 ຂ້ອຍຢາກດື່ມຊາເນາະ. ໂອເຄເນາະ. ຕໍ່ມາ 你想吃什么？你想吃什么？ ເຈົ້າຕ້ອງການກິນຫຍັງ? ເຊິ່ງຄຳວ່າ 吃 ແປວ່າກິນເນາະ. 你想吃什么？ ເຈົ້າຕ້ອງການກິນຫຍັງ? B ຈະຕອບວ່າ 我想吃米饭 我想吃米饭 ຂ້ອຍຕ້ອງການກິນເຂົ້າເຈົ້າເນາະ ຫຼືວ່າຂ້ອຍຢາກກິນເຂົ້າເຈົ້າເນາະ. ເຊິ່ງຄຳວ່າ 米饭 ແປວ່າເຂົ້າເຈົ້າເນາະ. ຕໍ່ມາ A ຈະຖາມວ່າ 下午你想做什么？下午你想做什么？ ຕອນບ່າຍເຈົ້າຢາກເຮັດຫຍັງ ຫຼືວ່າຕອນບ່າຍເຈົ້າຕ້ອງການເຮັດຫຍັງ? ເຊິ່ງຄຳວ່າ 做什么 ແປວ່າເຮັດຫຍັງເນາະ. ໂອເຄເນາະ 下午 ແປວ່າຕອນບ່າຍເນາະ ຕອນນີ້ເນາະ. 下午你想做什么？ ຕອນບ່າຍເຈົ້າຕ້ອງການເຮັດຫຍັງ? ຕໍ່ມາ B ຈະຕອບວ່າ 下午我想去商店 下午我想去商店 ຕອນບ່າຍຂ້ອຍຢາກໄປຮ້ານຂາຍເຄື່ອງ. ເຊິ່ງຄຳວ່າ 去 ແປວ່າໄປເນາະ 商店 ແປວ່າຮ້ານຂາຍເຄື່ອງ ຫຼືວ່າຮ້ານຄ້າ. 下午我想去商店 ຕອນບ່າຍຂ້ອຍຢາກໄປຮ້ານຂາຍເຄື່ອງເນາະ. 你想买什么？你想买什么？ ເຈົ້າຕ້ອງການຊື້ຫຍັງ? ຫຼືວ່າກໍລະນີທີ່ເຮົາຢາກອ່ານໃຫ້ມັນໄວຂຶ້ນເນາະ ເຮົາສາມາດເວົ້າວ່າ 你想买什么？你想买什么？ ເຈົ້າຕ້ອງການຊື້ຫຍັງ ຄືກັນຫັ້ນແຫຼະເນາະ. ວິທີການອ່ານມັນແລ້ວແຕ່ວ່າສຽງສາມມັນມີສາມໂຕເນາະ ກໍຄື 你想买 ເຮົາສາມາດອ່ານໄດ້ສອງແບບ ກໍຄື 你想买什么 ກໍລະນີທີ່ເຮົາເວົ້າຊ້າເນາະ ແຕ່ກໍລະນີທີ່ເຮົາເວົ້າໄວແມ່ນ 你想买什么 ເນາະ ເຈົ້າຕ້ອງການຊື້ຫຍັງ? B ຈະຕອບວ່າ 我想买一个杯子 我想买一个杯子 ຂ້ອຍຢາກຊື້ຈອກໜຶ່ງໜ່ວຍ. ເຊິ່ງຄຳວ່າ 杯子 ແປວ່າຈອກເນາະ 一个 ແມ່ນອັນໜຶ່ງເນາະ ແຕ່ວ່າຈອກເຮົາຈະນັບເປັນໜ່ວຍເນາະ ກໍຄືຈະປ່ຽນຈາກອັນເປັນໜ່ວຍເລີຍເນາະ ກໍຄື 一个杯子 ແປວ່າຈອກໜຶ່ງໜ່ວຍເນາະ. ຕໍ່ມາເນາະ ກໍລະນີທີ່ໄປຮອດຮ້ານຂາຍເຄື່ອງແລ້ວເນາະ A ຈະຖາມວ່າ 你好 这个杯子多少钱？你好 这个杯子多少钱？ ຈະແປວ່າ ສະບາຍດີ ຈອກໜ່ວຍນີ້ລາຄາເທົ່າໃດ? 这个 ແປວ່າອັນນີ້ເນາະ 杯子 ຈອກເນາະ 多少钱 ລາຄາເທົ່າໃດ? ສະນັ້ນເວລາລວມກັນ ຈອກເຮົາເອີ້ນເປັນໜ່ວຍເນາະ. 这个杯子 ແປວ່າຈອກໜ່ວຍນີ້ເນາະ. 多少钱 ລາຄາເທົ່າໃດ? B ຈະຕອບວ່າ 28块 28块 28 ຢວນເນາະ. ເຊິ່ງຄຳວ່າ 块 ໃນທີ່ນີ້ ກໍລະນີທີ່ວ່າເວົ້າກ່ຽວກັບເງິນເນາະ ມັນຈະແປເປັນຢວນເນາະ. ເຊິ່ງວ່າເຮົາສາມາດເວົ້າວ່າ 28元 ຫຼືວ່າ 28块 ກໍໄດ້ເນາະ. ໂອເຄເນາະ. ຕໍ່ມາ A ຈະຖາມຕໍ່ວ່າ 那个杯子多少钱？那个杯子多少钱？ ຈອກໜ່ວຍນັ້ນລາຄາເທົ່າໃດ? 那个杯子 ແປວ່າຈອກໜ່ວຍນັ້ນ, 多少钱 ແປວ່າລາຄາເທົ່າໃດ? B ຈະຕອບວ່າ 那个杯子18块钱 那个杯子18块钱 ຈອກໜ່ວຍນັ້ນ 18 ຢວນເນາະ. ຄຳວ່າ 那个杯子 ກໍແປວ່າຈອກໜ່ວຍນັ້ນເນາະ, 18 ແປວ່າ 18, 块钱 ກໍຢວນຄືກັນເນາະ, ແປວ່າຢວນຄືກັນເນາະ. ແຕ່ວ່າໃນທີ່ນີ້ເຮົາສາມາດຕື່ມຄຳວ່າ 钱 ໃສ່ທາງ 块 ກໍໄດ້ເນາະ. 18块钱 18 ຢວນເນາະ ຫຼືວ່າຈະເວົ້າວ່າ 18块 ກໍໄດ້ເນາະ, ກໍຄື 18 ຢວນຄືກັນເນາະ. ຕໍ່ມາເຮົາມາເບິ່ງບົດຮຽນຫຼັກເນາະ ກໍຄືການໃຊ້ 想 想 ເນາະ. 想 ແປວ່າຕ້ອງການ, ຢາກ, ຄິດຮອດ ຫຼືວ່າຄິດເນາະ. ເຊິ່ງວ່າມັນຈະແປໄດ້ຫຼາຍຢ່າງ ແລ້ວແຕ່ລັກສະນະການໃຊ້ຂອງເຮົາເນາະ. ຕົວຢ່າງທີໜຶ່ງ 我想学汉语 我想学汉语 ຂ້ອຍຕ້ອງການຮຽນພາສາຈີນເນາະ. ເຊິ່ງຄຳວ່າ 汉语 ແປວ່າພາສາຈີນເນາະ, 学 ແປວ່າຮຽນເນາະ. ເຊິ່ງວ່າທຸກຄົນກໍໜ້າຈະຮູ້ແລ້ວແຫຼະເນາະ, ເພາະວ່າບົດຮຽນທີ່ເຮົາສອນມາສ່ວນຫຼາຍໃຊ້ຄຳວ່າ 学 ນີ້ຄ່ອນຂ້າງຫຼາຍເນາະ. 我想学汉语 ຂ້ອຍຕ້ອງການຮຽນພາສາຈີນ. ຕົວຢ່າງທີສອງ 明天我想去学校看书 明天我想去学校看书 ມື້ອື່ນຂ້ອຍຢາກໄປໂຮງຮຽນເພື່ອອ່ານໜັງສືເນາະ. ກໍຄືວ່າຢາກ ຫຼືວ່າຕ້ອງການເນາະ ໃນປະໂຫຍກນີ້ເນາະ ກໍຄືຄຳວ່າ 想 ນີ້ເນາະ. 明天 ແປວ່າມື້ອື່ນ, 我 ແປວ່າຂ້ອຍເນາະ, 想去学校 ຕ້ອງການໄປໂຮງຮຽນ ຫຼືວ່າຢາກໄປໂຮງຮຽນເນາະ. 看书 ແປວ່າອ່ານໜັງສື. ສະນັ້ນ 明天我想去学校看书 ມື້ອື່ນຂ້ອຍຢາກໄປໂຮງຮຽນເພື່ອອ່ານໜັງສືເນາະ. ຕົວຢ່າງທີສາມ 我想吃饭 我想吃饭 ຂ້ອຍຢາກກິນເຂົ້າ ຫຼືວ່າຂ້ອຍຕ້ອງການກິນເຂົ້າເນາະ. 吃饭 ແປວ່າກິນເຂົ້າເນາະ. ຕົວຢ່າງທີສີ່ 我不想去买东西 我不想去买东西 ຂ້ອຍບໍ່ຢາກໄປຊື້ເຄື່ອງເນາະ. ກໍລະນີເປັນປະໂຫຍກປະຕິເສດເນາະ ເຮົາໃຊ້ຄຳວ່າ 不 ຕໍ່ໜ້າຄຳວ່າ 想 ເນາະ, 不想. ຕົວຢ່າງທີຫ້າ 你在想什么 你在想什么 ແປວ່າເຈົ້າກຳລັງຄິດຫຍັງເນາະ. ເຊິ່ງໃນທີ່ນີ້ເນາະ ຈະແປຄວາມໝາຍກໍຄືແປວ່າຄິດເນາະ, ຄຳວ່າ 想 ໃນທີ່ນີ້ເນາະ, 想什么 ແປວ່າຄິດຫຍັງ. 在 ໃນທີ່ນີ້ແປວ່າກຳລັງເນາະ, ກໍລະນີທີ່ມັນຢູ່ຕໍ່ໜ້າຄຳກຳມະເນາະ, 在想 ແປວ່າກຳລັງຄິດ. 你在想什么 ເຈົ້າກຳລັງຄິດຫຍັງເນາະ. ຂໍ້ທີຫົກ 我想你 我想你 ຂ້ອຍຄິດຮອດເຈົ້າເນາະ. ກໍລະນີທີ່ເຮົາອ່ານໃຫ້ມັນຖືກຕາມຫຼັກການເນາະ ຈະເປັນສຽງ ມັນຈະມີສຽງສາມ ສາມໂຕເນາະ. ເວລາເຮົາອ່ານແມ່ນ 我想你 ຂ້ອຍຄິດຮອດເຈົ້າ. ຕໍ່ມາການໃຊ້ຄຳວ່າ 多少 多少 ແປວ່າເທົ່າໃດ, ຫຼາຍປານໃດ, ສ່ວນຫຼາຍຈະໃຊ້ໃນປະໂຫຍກຄຳຖາມເນາະ, ແຕ່ວ່າກໍລະນີທີ່ວ່າບໍ່ແມ່ນປະໂຫຍກຄຳຖາມກໍມີຄືກັນເນາະ, ແຕ່ວ່າໃນບົດຮຽນນີ້ເຮົາຈະສອນກ່ຽວກັບປະໂຫຍກຄຳຖາມ. ສະນັ້ນ ເຮົາໄປເບິ່ງຕົວຢ່າງກັນເລີຍເນາະ. 这个杯子多少钱？这个杯子多少钱？ ຈອກໜ່ວຍນີ້ລາຄາເທົ່າໃດ? 这个杯子 ແປວ່າຈອກໜ່ວຍນີ້ເນາະ, 多少钱 ແປວ່າລາຄາເທົ່າໃດ. ເຊິ່ງວ່າເປັນຄຳສັບທີ່ເຮົາໃຊ້ຕະຫຼອດເວລາທີ່ເຮົາໄປຊື້ເຄື່ອງເນາະ, 多少钱 ເທົ່າໃດເນາະ, ລາຄາເທົ່າໃດເນາະ. ຕໍ່ມາ B ຈະຕອບວ່າ 这个杯子20块钱。这个杯子20块钱。 ຈອກໜ່ວຍນີ້ລາຄາ 20 ຢວນເນາະ. 这个杯子 ແປວ່າຈອກໜ່ວຍນີ້, 20 ແປວ່າ 20 ເນາະ, 块钱 ແປວ່າຢວນຫັ້ນແຫຼະເນາະ. ຕົວຢ່າງຕໍ່ມາ A ຈະຖາມວ່າ 教室里有多少学生？ ຫຼືວ່າ 教室里有多少个学生？ ແປວ່າ ໃນຫ້ອງຮຽນມີນັກຮຽນຈັກຄົນ. ເຊິ່ງວ່າໃນທີ່ນີ້ເນາະ ເຮົາຕື່ມຄຳວ່າ 个 ໃສ່ກໍໄດ້ ຫຼືວ່າບໍ່ໃສ່ກໍໄດ້ເນາະ ໃນປະໂຫຍກຄຳຖາມເນາະ. ເຊິ່ງຄຳວ່າ 教室 ແປວ່າຫ້ອງຮຽນເນາະ, 里 ແປວ່າໃນ ຫຼືວ່າທາງໃນ, 有多少 ມີຫຼາຍປານໃດເນາະ, 学生 ແປວ່ານັກຮຽນເນາະ. ສະນັ້ນເວລາລວມກັນແມ່ນຈະແປວ່າ ໃນຫ້ອງຮຽນມີນັກຮຽນຈັກຄົນເນາະ. ຕໍ່ມາ B ຈະຕອບວ່າ 教室里有25个学生。教室里有25个学生。 ໃນຫ້ອງຮຽນມີນັກຮຽນ 25 ຄົນເນາະ. ເຊິ່ງຄຳວ່າ 25 ແປວ່າ 25 ເນາະ, ແຕ່ທີ່ສຳຄັນເຮົາຕ້ອງຕື່ມຄຳວ່າ 个 ໃສ່ນຳເນາະ, ເພາະວ່າ 个 ເປັນຄຳນັບຂອງນັກຮຽນເນາະ, ວ່າມັນຈະແປວ່າເປັນຄົນເນາະ ໂຕນີ້ເນາະ. ສຳລັບ 个 ໃນທີ່ນີ້ ບາງອັນກໍຈະແປວ່າເປັນ ບາງປະໂຫຍກເນາະ ຈະແປວ່າອັນເນາະ, ແຕ່ວ່າກໍລະນີໄປກັບຄົນເນາະ ຈະແປວ່າຄົນເນາະ. 25个学生ເນາະ, ນັກຮຽນ 25 ຄົນເນາະ. ຕົວຢ່າງຕົວຕໍ່ມາ A ຈະຖາມວ່າ 你们有多少人？你们有多少人ເນາະ. ເຊິ່ງວ່າໃນທີ່ນີ້ເນາະ ພາສາເວົ້າເນາະ ສ່ວນຫຼາຍເຮົາຈະເວົ້າວ່າ 你们ເນາະ, 你们有多少人. ເຮົາອາດຈະບໍ່ໄດ້ອອກວ່າ 你们ເນາະ, ອາດຈະອ່ານສຽງອອກວ່າ 你们ນະ, 有多少人 ພວກເຈົ້າມີຈັກຄົນເນາະ. ບາງເທື່ອເຮົາໄປຮ້ານອາຫານບໍ ຫຼືວ່າໄປນຳໝູ່ນຳຄູ່ເນາະ ຖາມວ່າ ພວກເຈົ້າມີຈັກຄົນ ພວກເຈົ້າມາຈັກຄົນນະ ກໍໄດ້ເນາະ. ເຮົາສາມາດໃຊ້ຄຳວ່າ 你们有多少人 ພວກເຈົ້າມີຈັກຄົນເນາະ, 多少人 ມີຈັກຄົນ. B ຈະຕອບວ່າ 我们有五个人。我们有五个人。 ພວກຂ້ອຍມີຫ້າຄົນເນາະ. 五个人 ແປວ່າຫ້າຄົນເນາະ. ຕົວຢ່າງຕົວຕໍ່ມາ 你家有多少人？你家有多少人？ ແປວ່າຄອບຄົວເຈົ້າມີຈັກຄົນ ຫຼືເຮົາອາດຈະເວົ້າວ່າ 你家有几口人 ກໍໄດ້ເນາະ. ແຕ່ວ່າໃນທີ່ນີ້ມັນຈະເປັນຕົວຢ່າງຂອງການໃຊ້ຄຳວ່າ 多少. ສະນັ້ນ ແອດມິນຈະຍົກຕົວຢ່າງທີ່ໃຊ້ຄຳວ່າ 多少 ມາອະທິບາຍໃຫ້ກັນເນາະ. 你家有多少人? ຄອບຄົວເຈົ້າມີຈັກຄົນເນາະ. ເຊິ່ງວ່າໃນທີ່ນີ້ B ຈະຕອບວ່າ 我家有五口人。我家有五口人. ຄອບຄົວຂ້ອຍມີຫ້າຄົນ. ເຊິ່ງຄຳວ່າໃນທີ່ນີ້ເນາະ ເວລາເຮົາຕອບກ່ຽວກັບສະມາຊິກໃນຄອບຄົວເນາະ ເຮົາບໍ່ສາມາດເວົ້າວ່າ 有五个人ເນາະ. 个人ກະ ຖາມວ່າໃຊ້ໄດ້ບໍ່ ກະໃຊ້ໄດ້ເນາະ ແຕ່ວ່າຫຼັກການທີ່ຖືກຕ້ອງມັນຕ້ອງໃຊ້ຄຳວ່າ 口人ເນາະ ກໍຄືຄົນເນາະ. 我家有五口人 ຄອບຄົວຂ້ອຍມີຫ້າຄົນເນາະ. ໂອເຄ ໃນບົດນີ້ເນາະ ກໍຈະຈົບພຽງເທົ່ານີ້ເນາະ ອາດຈະຍາວແດ່ ເພາະວ່າເນື້ອຫາມັນຄ່ອນຂ້າງຈະຫຼາຍເນາະ. ສະນັ້ນໃນບົດຕໍ່ໄປເນາະ 下节课你儿子在哪儿工作? ລູກຊາຍເຈົ້າເຮັດວຽກຢູ່ໃສເນາະ. ໂອເຄເນາະ, ສຳລັບໃຜທີ່ຕ້ອງການເບິ່ງຄລິບຕໍ່ໄປເນາະ ຫຼືວ່າຍັງບໍ່ທັນໄດ້ກົດໄລກົດແຊ ກໍຝາກກົດໄລກົດແຊ ຫຼືວ່າກົດກະດິ່ງເພື່ອແຈ້ງເຕືອນຮັບຊົມຄລິບໃໝ່ໆທີ່ທາງຊ່ອງເຮົາໂພສລົງເນາະ.